ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຊ່າງໄລກໍຊິມາສັກນົກຍູງເນາະ. ງານແກ້ ງານແກ້ ຕອນນັ້ນສັກພະຍາຄຸດໄປ ເມືອບ້ານວ່າ ເຂົາຮ້າຍວ່າຊັ້ນ ເມຍກໍຮ້າຍ ໃຜກໍຮ້າຍ ໃຜກໍວ່າມັນບໍ່ໃຫ້ສັກ ບໍ່ສັກ ກໍເລີຍມາແກ້ເນາະພີ່ນ້ອງ. ຈັ່ງໃດກໍຝາກຕິດຕາມ ຝາກກົດໄລ ກົດຊັບສະໄຄຣບໃຫ້ແດ່ເດີ. ເຂົ້າມາກໍກົດໄລກົດແຊໃຫ້ແດ່ພໍ່ແມ່ພີ່ນ້ອງ. ບອກຄົນລາວແດ່ວ່າຢ່າສັກຄຸດ ກໍບໍ່ຢ້ານເມຍຮ້າຍ. ບາດນີ້ກໍມາເອົາປີກຄືເກົ່າ ຕ່າງແຕ່ວ່າໂຕນີ້ເປັນປີກໄກ່ຟ້າເນາະ ໄກ່ຟ້າ ໄກ່ຟ້າ ໄກ່ຟ້ານີ້ຊ່າງໄລກໍມັກຄືກັນ ມັກໄກ່ ຊ່າງໄລກໍມັກ. ດຽວຈັກມື້ຊິຖ່າຍຣີວິວໄກ່ໃຫ້ພໍ່ແມ່ພີ່ນ້ອງເບິ່ງ. ໄກ່ຊ່າງໄລກໍຫຼາຍ ຊ່າງໄລມັກໄກ່ຕີຄືກັນ. ຕອນນີ້ກຳລັງເພາະພັນຢູ່ ໄກ່ຕີຂອງຊ່າງໄລ ຢູ່ຂ້າງຫຼັງ. ດຽວຊິຖ່າຍຣີວິວໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງກັນຢູ່ດອກ. ໄກ່ຟ້າພະຍາລໍ. ເຂົ້າມາດູຄລິບກໍຢ່າລືມກົດໄລ ກົດຊັບສະໄຄຣບໃຫ້ເດີພໍ່ແມ່ພີ່ນ້ອງ ຝາກເປັນກຳລັງແຮງໃຈໃຫ້ແດ່. ຈັກມື້ ຖ້າມີໂອກາດ ຖ້າມີເວລາຊິໄດ້ໄປສຳພາດໄກ່ທຸກຊຸມ ຊຸມໄກ່ໂຕໃດດັງໆເນາະ. ກູເອົາລົດລົງມາ ເອົາລົດຕູ້ເຮືອນໄປໃສ່ເດີ ກູເອົາລົດຕູ້ເຮືອນໄປໃສ່. ຖາມມັນຍັງຫາມັນຮອດຢູ່ປາກໄຊຫັ້ນແຫຼະ ແກນະ. ໄປສຳພາດໄກ່ເນາະ ໄກ່ຕີ ໄກ່ເກັ່ງ ທຸກຊອກທຸກມຸມ. ຝາກເປັນກຳລັງແຮງໃຈໃຫ້ເດີ. ນີ້ເນາະທຸກຄົນ. ແລ້ວນີ້ໃສ່ຢາຊາຢູ່ແລ້ວພີ່ນ້ອງ ຖ້າບໍ່ໃສ່ນີ້ ໂອ້ ສຸດຍອດ ຂອງສຸດຍອດເລີຍ ຄວາມເຈັບປວດ. ທຸກຜູ້ທຸກຄົນເຂົ້າມາເບິ່ງຄລິບກໍຢ່າລືມກົດໄລກົດແຊ ຝາກເປັນກຳລັງໃຈໃຫ້ແດ່ ເປັນນ້ອງໃໝ່ໃນວົງການກໍ ອັນນີ້ກໍເຮົາກໍໄດ້ແຄ່ຫາງມັນເນາະ ຫາງ ເປັນຈັ່ງໃດພໍ່ແມ່ພີ່ນ້ອງເຫັນຢູ່ບໍ່? ມັນຈະມົວໆບໍ່? ຕົງປາຍເຂັມປະມານເດີ. ກໍໄດ້ແຄ່ຫາງມັນ ແຄ່ຫາງ ແຄ່ຫາງ. ມາດູຄັບ ພໍແລ້ວ. ທາງເລີຍ ເຈັບ ຫຼາຍທາງ ຮະ ເຈັບຢູ່ເລີຍ ເຈັບບໍ່ ເຈັບເລີຍ ເຈັບຂະໜາດ ເພິ່ນວ່າ ພໍ່ແມ່ພີ່ນ້ອງ ເຈັບຂະໜາດນີ້ ເຈັບແລ້ວກໍທົນເອົາແຫຼະເນາະ ເພາະວ່າໄດ້ລົງມືແລ້ວ ເຈັບຫຼາຍ ເອົາ ກ່ອນຈົບຄລິບກະ ຫຼັງຈົບຄລິບກະ ຝາກງານຝາກຮ້ານແດ່ເດີ ພໍ່ແມ່ພີ່ນ້ອງ ສົນໃຈງານສັກຕິດຕໍ່ມາໄດ້ທາງຕະຫຼາດຫຼັກ 8 ສະຫວັນນະເຂດ ສປປ ລາວ ລາຄາຍ່ອມເຍົາ.